ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂຕ້ Channel ພີ່ນ້ອງ. ມື້ນີ້ໄດ້ເມນູກ້ອຍຫອຍພີ່ນ້ອງ, ກ້ອຍຫອຍເຊີຣີພີ່ນ້ອງ, ຕອນໃຫຍ່ໆພີ່ນ້ອງ. ນີ້ ມີແຕ່ຕອນໃຫຍ່ໆ ໃສ່ກັນກັບໝາກແຕງພີ່ນ້ອງ, ໝາກແຕງ ແລ້ວກໍມີຜັກບົ່ວ ຜັກຫອມນີ້ພີ່ນ້ອງ, ຫຼາຍແນວຢູ່ ຜັກສະຫຼັດນີ້. ກັບບັນຍາກາດກິນຢູ່ໃນຫ້ອງຄືເກົ່າພີ່ນ້ອງ. ນີ້ ແຕງເຮົາຜ່າຮຽບຮ້ອຍ. ເວົ້າຫຼາຍຢາຍຫ່າງພີ່ນ້ອງ, ມາແຊບໆນຳກັນ. ເຂົ້າທ່ຽງ ເຂົ້າທ່ຽງມື້ນີ້ ກິນກັບເຂົ້າພີ່ນ້ອງ, ຕິບເຂົ້າເຮົາ. ມາແຊບໆນຳກັນພີ່ນ້ອງ, ມາເດີ ກິນເຂົ້າທ່ຽງນຳກັນເດີທຸກຄົນເດີ. ມາ ມາ ໃສ່ຄຳໃຫຍ່ໆ ບໍ່ຮູ້ຈັກບາດ, ຫິວແລ້ວພີ່ນ້ອງ. ຫອຍເຊີຣີເຮົາ ນີ້ນ້ອງນີ້. ຫົວມັນໃຫຍ່ພີ່ນ້ອງ, ເອົາມາຜ່າ ຜ່າແລ້ວກໍກ້ອຍ. ດຽວຫອຍຕົວໃຫຍ່. ເດີພີ່ນ້ອງເດີ ກິນເຂົ້າທ່ຽງນຳກັນ. ຫອຍຊື້ເພິ່ນມາພີ່ນ້ອງ, ຊື້ເພິ່ນຢູ່ຕະຫຼາດນະ, ຊື້ເພິ່ນມາແລ້ວກໍເຮົາກໍມາລ້າງ, ລ້າງແລ້ວກໍຕົ້ມອີກໜ້ອຍໜຶ່ງພີ່ນ້ອງ. ກ້ອຍໃສ່ໝາກນາວມື້ນີ້ ເຂົ້າຄັກເນາະ. ກໍນີ້ເຮັດແບບສຸກເດີພີ່ນ້ອງເດີ, ກ້ອຍຫອຍນີ້ ບໍ່ແມ່ນດິບເດ້. ເຮົາຕົ້ມກ່ອນເລີຍພີ່ນ້ອງ, ເຮົາລວກ ລວກສຸກແລ້ວເຮົາຈັ່ງມາກ້ອຍ. ອາກາດກໍແດດພີ່ນ້ອງ ມື້ນີ້ຢູ່ສະຫວັນນະເຂດເຮົາ ອາກາດແດດ ຮ້ອນ ແດດຮ້ອນມື້ນີ້. ບັນຍາກາດຢູ່ຫ້ອງເຊົ່າພີ່ນ້ອງ ຫ້ອງເຊົ່າເຂົາຊື້. ຂ້ອຍກໍມາເຮັດງານຢູ່ໃນເມືອງນະ ເຮັດງານຢູ່ໃນເມືອງ ເຮັດຄລິບໄປນຳ. ຈັ່ງໃດກໍຝາກພີ່ຝາກນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ກຳລັງໃຈກໍບໍ່ມີຫຍັງດອກ ມີແຕ່ເຂົ້າມາເບິ່ງມາຊົມ ແລ້ວກໍກົດຕິດຕາມເນາະ ກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ເນາະ. ກໍຊິພະຍາຍາມພີ່ນ້ອງ ເຮັດຄລິບອອກມາເລື້ອຍໆ ໃຫ້ພີ່ໃຫ້ນ້ອງມາເບິ່ງນຳກັນເນາະ ມາຊົມ. ກຸບໆ ຄັກພີ່ນ້ອງ ຫົວຫອມ ພໍດີ ພໍດີແຊບ. ຊີມຫອມ ກິ່ນໝາກນາວນຳ ບາ ເຂົ້າທ່າ. ກຸບຄັກເນາະ. ສະພາບເສດຖະກິດກະຫາເງິນຍາກພີ່ນ້ອງ ມື້ນີ້ເຄື່ອງຂອງແພງ ບ້ານເມືອງເຮົາ. ເງິນເດືອນກໍຍັງບໍ່ຢາກພໍກິນ ລາຍຈ່າຍຫຼາຍ ບໍ່ຈັກຄ່າຫ້ອງ ຄ່າອາຫານ ຄ່າເຂົ້າ ຄ່າຫຍັງ ຫຼາຍຄ່າພີ່ນ້ອງເອີຍ ຄ່າຟືນຄ່າໄຟ. ຫ້ອງຂ້ອຍຢູ່ນີ້ກໍເຊົ່າເພິ່ນພີ່ນ້ອງ ຊີວິດຫ້ອງເຊົ່າເຂົາຊື້ມາເຮັດວຽກຢູ່ໃນເມືອງ ໄດ້ກໍສູ້ແລ້ວພີ່ນ້ອງ ມັນຈຳເປັນຕ້ອງໄດ້ສູ້. ສຳລັບຄລິບນີ້ກະເອົາໄວ້ສ່ຳນີ້ກ່ອນພີ່ນ້ອງ. ຈັ່ງໃດກໍຝາກຊ່ອງນີ້ເດີພີ່ນ້ອງເດີ ຊ່ອງໃໝ່ ກຳລັງຮຽນເວົ້າ ຫຼືວ່າຮຽນເຮັດຄລິບເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ ຝາກກົດໄລ ກົດແຊ ກົດຕິດຕາມ. ເອົາ ພົບກັນເປັນຄລິບໜ້າພີ່ນ້ອງ.